ສອງ ລັດຖະບານລາວໄດ້ກູ້ຢືມຈາກຕ່າງປະເທດ 600 ການກູ້ຢືມເຮັດໃຫ້ການຄ້າຍໆແບບເຮົາເອົາເງິນຈາກຕ່າງປະເທດເຂົ້າມາ ເຮັດໃຫ້ຄັງສຳຮອງເຮົາເພີ່ມຂຶ້ນ. ໃນຂະນະດຽວກັນເຮົາກໍເກີດໝູນບັນຊີເງິນທຶນຂຶ້ນ ມູນຄ່າ 600 ລ້ານກີບ. ຕໍ່ໄປເຮົາຊິມາລົງ ຕໍ່ໄປນີ້ ເພື່ອໃຫ້ເຂົ້າໃຈ ແລະ ກະສົມທຽບລະອຽດຕື່ມ ໃສ່ຕາຕະລາງລະຫວ່າງບັນດາທຶນຕ່າງໆ. ເຮົາຈະມາເວົ້າ ແລກໆເລີຍ ເຮົາຊິແຍກອອກເປັນສາມທຶນເນາະ ກໍຄືທຶນສຳລັບປົກກະຕິ, ບັນຊີທຶນ ແລ້ວກະເງິນສຳຮອງລະຫວ່າງປະເທດ. ລາຍການໃດທີ່ເຮົາລົງບັນຊີໄປແລ້ວ ເຮົາກໍຈະໄດ້ມາລົງເປັນລາຍລະອຽດວ່າມັນມີລາຍການໃດແດ່. ໃຫ້ແຍກໃຫ້ຖືກຕາມທຶນສຳລັບປົກກະຕິ. ຂໍ້ທີ 1 ໜຶ່ງແມ່ນການສິນຄ້າຂາອອກ. ກໍລະນີທີ່ວ່າມັນເປັນ 440 ລ້ານ ຍ້ອນວ່າມັນໄດ້ຈາກລາຍການທີ 1 ແລະ ລາຍການທີ 8. ລາຍການທີ 1 ແມ່ນສິນຄ້າຂາອອກ 400 ລ້ານ ບວກກັບລາຍການທີ 8 40 ລ້ານ ລວມເປັນ 400 ລ້ານ. ສ່ວນສິນຄ້າຂາເຂົ້າ ສຳລັບເຮົາແທນໃຫ້ວົງເລັບນີ້ໝາຍເຖິງເປັນເຄື່ອງໝາຍລົບ. ສິນຄ້າຂາເຂົ້າ ການນຳເຂົ້າມັນເປັນ ໝາຍຄວາມວ່າລົບ 600 ລ້ານ ໝາຍຄວາມວ່າການນຳເຂົ້າສິນຄ້າເຮົາຕ້ອງໄດ້ເອົາເງິນໃນປະເທດເຮົາອອກໄປ. ຢູ່ລາຍການທີ 2. ລາຍການທີ 3 ແມ່ນການໃຊ້ບໍລິການ. ການໃຊ້ບໍລິການໝາຍຄວາມວ່າຄົນໃນປະເທດເຮົາ ຫຼືວ່າປະເທດເຮົາໄປໃຊ້ບໍລິການ ເຮົາຕ້ອງໄດ້ເສຍເງິນໃຫ້ປະເທດອື່ນ ກໍເປັນຄ່າລົບເຊັ່ນດຽວກັນ. ຂໍ້ 4 ແມ່ນການໃຫ້ບໍລິການ. ການໃຫ້ບໍລິການເຮົາອາດຈະໄດ້ເປັນຜົນຕອບແທນມາ ກໍຄືເປັນເງິນ ກໍຄືຕົກຢູ່ 70 ລ້ານ. ຕໍ່ໄປແມ່ນຄ່າແຮງງານ. ຄ່າແຮງງານແມ່ນຢູ່ລາຍການທີ 5 ມັນຕົກຢູ່ທີ່ 40 ລ້ານກີບ ທີ່ເຮັດໃຫ້ຄັງສຳຮອງເຮົາເພີ່ມຂຶ້ນ. ຂໍ້ທີ 6 ຜົນຕອບແທນຈາກເງິນປັນຜົນ. ຈ່າຍເງິນປັນຜົນ ໝາຍຄວາມວ່າເຮົາຈ່າຍເງິນປັນຜົນອອກເນາະ. ຂໍ້ທີ 6 ແມ່ນ 80 ລ້ານກີບ ລົບ 80 ລ້ານກີບ. ໃຫ້ເງິນຊ່ວຍເຫຼືອຢູ່ທີ່ 200 ລ້ານກີບ. ຂໍ້ສຸດທ້າຍຂອງທຶນສຳລັບປົກກະຕິ ບໍລິຈາກຊ່ວຍເຫຼືອ ກະເຮັດໃຫ້ເງິນເຮົາຫຼຸດລົງ ລົບ 40 ລ້ານ. ຕໍ່ມາເຮົາມາເບິ່ງດ້ານບັນຊີທຶນ. ໜຶ່ງແມ່ນເງິນລົງທຶນທາງກົງ. ເງິນລົງທຶນທາງກົງແມ່ນຂອງປະເທດເຮົາມັນມີ 150 ລ້ານກີບ. ເງິນລົງທຶນທາງອ້ອມ 200 ລ້ານກີບ. ສາມແມ່ນການຊຳລະໜີ້. ການຊຳລະໜີ້ໝາຍເຖິງວ່າເອົາເງິນເຮົາອອກໄປ ເຮັດໃຫ້ເງິນເຮົາຕິດຄ່າລົບ ກໍຄື 500 ລ້ານກີບ. ສີ່ແມ່ນການກູ້ຢືມຈາກ IMF. ກໍລະນີນີ້ແມ່ນຄ້າຍໆເຮົາເປັນໜີ້ ແຕ່ວ່າໃນຂະນະ